ຊ່ນ້ອງພິນ ອັນນີ້ວ່ານ້ອງພິນ ນາງເຈີນ ໃຊ່ນາງເຈີນ ນັ່ງດີໆແດ່ ຄົນນີ້ນ້ອງເຈີນ ອີແຫຼມເດ້ ແຫຼມບໍ່ນີ້ ຜູ້ນ້ອຍໆນີ້ຊື່ຫຍັງກໍລືມລະ ຜູ້ ເຫັນບໍ່ ຜູ້ມັກເບະມື້ນັ້ນຫັ້ນເດ້ ຜູ້ນອນມື້ນັ້ນຫັ້ນ ເຕ້ຍ ເອີ ເຕ້ຍບໍ່ໄດ້ມາ ເຕ້ຍກັບເຕັມຢູ່ເຮືອນ ເກັ່ງອີ່ຫຼີ ຈັກຊິໄດ້ຫຍັງ ນ້ອງກໍບໍ່ແຮງດຶງ ນ້ອງລົ້ມກໍຮ້າຍແລ້ວບັດນີ້ ດຶງດີໆ ເຄີຍບໍ່ ເຄີຍຮ້າຍນ້ອງບໍ່ ນ້ອງລົ້ມ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເດີເບິດສູ່ຄູ່ສູ່ຄົນ ມາພົບພໍ້ນ້ອງແດງເຜົາກ້າ ແຕ່ບໍ່ເຫັນກ້າໃຜພີ່ນ້ອງ ຈັກທາງໃດ. ເອີຍ ທຸກຄົນກິນນົມໄດ້ໄໝ? ກິນນົມຈືດໄດ້ບໍ່? ເອົາກ້ວຍ ເມຊີ ສະຫວັດດີເມຊີ ສະບາຍດີນ້ອງແດງ ໂດຍ ສະຫວັດດີ. ອ້າວ ເອົານົມໃຫ້ນ້ອງຄຳຕາແລ້ວແຕ່ ອ້າວ ເຮີ້ຍ ເອີ ອາໂຢ ຜູ້ໃດຢູ່ເຮືອນຄືເຫັນເປີດປະຕູ? ອາແດງ ອາແຕງບໍ່? ໂດຍ ເອີ ຫາຫຍັງກິນລອຍ? ຮະ? ໝາກມ່ວງ ເອີ ກິນໝາກມ່ວງ. ຢູ່ໃສກ້າເຈົ້ານັ້ນ ຢູ່ໃສ? ໂອ້ ຟັງພຸ້ນ ພຸ້ນ ໄປພຸ້ນນ້ອງ ຂຽວ ເອີ ໄຮ່ດຽວໜຶ່ງ ໄຮ່ດຽວ. ໂອ້ ກໍຊິໄດ້ຫຼາຍຢູ່ດອກ. ໃສນາເຈົ້ານະ? ນາໂຕສີດຳນະໂຕໃດ? ພ້ອມເຮັດແລ້ວ. ເອີ ຍັງບໍ່ທັນໄຖຫຸດຢູ່. ບໍ່ ຄິດວ່າອັນນີ້ເດ້. ບໍ່ແມ່ນຊັ້ນເນາະ ເປັນຂອງປູ່ຂອງຍ່າບໍ່? ເອີ ພຸ້ນເດ້ພີ່ນ້ອງ ຕະກ້າເພິ່ນ. ໂຕນີ້ກໍນາຂອງເພິ່ນເບິດບໍ່? ເອີ ຫຼາຍຢູ່ ບໍ່ໄດ້ຫຼາຍແລ້ວ. ຈັກໄຮ່ຊັ້ນ? ແລ້ວປະມານ 20 20 ໄຮ່. 30 30 ໄຮ່ ບໍ່ຫຼາຍໃຊ່ບໍ່ນະ? ປາດ ຂະໜາດຂ້ອຍຫົກເຈັດໄຮ່ ຂ້ອຍກໍວ່າຫຼາຍແລ້ວເນາະ ໄອ້ລອຍເນາະ. ໃຊ່ນ້ອງພິນ ອັນນີ້ວ່ານ້ອງພິນ ນາງເຈີນ ໃຊ່ນາງເຈີນ ນັ່ງດີໆແດ່ ຄົນນີ້ນ້ອງເຈີນ ອີແຫຼມເດ້. ແຫຼມບໍ່ນີ້ ຜູ້ນ້ອຍໆນີ້ຊື່ຫຍັງກໍລືມລະ ຜູ້ ເຫັນບໍ່? ຜູ້ມັກເບະມື້ນັ້ນຫັ້ນເດ້ ຜູ້ນອນມື້ນັ້ນຫັ້ນ ເຕ້ຍ ເອີ ເຕ້ຍບໍ່ໄດ້ມາ ເຕ້ຍກັບເຕັມຢູ່ເຮືອນ ຍາຍ ຄຳຕາ ຍ່າງໄວ້ ໄດ້ໜໍ່ໄມ້ຢູ່ໜໍ່ດຽວ. ຂ້ອຍມາໃຫ້ເຈົ້າເດ້ ມັນມີອັນດຽວແລ້ວບໍ່ໃຫ້ແຫຼະ ເອົາໝົດ ຢ່າຮ້ອນ. ເອີ ເລີຍຜິດ ຂຸດອີກ ເຈົ້າໄປຢູ່ໃສ ສຽມໄປຫາໃຫ້ ເອີ ເດີ ອ້າວ ສຽມກໍຫຼຸດໄປພີ່ນ້ອງ ແມ່ນບໍ່? ສຽມຂ້ອຍ ບໍ່? ສຽມ ເອີ ຜູ້ໃດຖື? ນ້ອງພິນ ນາງຈືນ ເອີ ນາງຈືນ ຈັກວ່າສັບໜໍ່ໄມ້ຈຶກ ແລ້ວກໍຄາໜໍ່ໄມ້ເລີຍ ຫຼືບໍ່ເຫັນແຕ່ມັນຫຼຸດບໍ່ຈືນ? ບໍ່ເຫັນຫະ ມີແຕ່ຄ້ອນແຖວປ່າ ມີແຕ່ຟ້ອນ. ເອີ ຄັນຫາໜໍ່ໄມ້ ອັນແຖວໜໍ່ໄມ້ຫັ້ນແຫຼະ ມັນຊິໄປໃສ? ຄັນຫາແຖວກໍໜໍ່ໄມ້ ຈັກວ່າຢູ່ແຖວກໍແຫຼະ ສຽມຂ້ອຍຫາກະຊື້ໄປເຮັດຊັ້ນ ສຽມຫາກະຊື້ ໄປເລີຍນ້ອງຈືນ ນ້ອງພິນ ນາງພິນຫາໂລດ ອັນໄປຫາບໍ່ເຫັນອັນນີ້ຂ້ອຍໄປຈິລໍ ເອີ ຄັນບໍ່ເຫັນສຽມເບິດຈິລໍເບິດໂຄນະ ໃຫ້ນ້ອງແດງເບິດເນາະ ຄຳຕາ ມັນພິນໄປ ຂ້ອຍເສຍເມືອກິນໄປສັ່ງເດ້ຕອນແລງນີ້ ຕາຍແທ້ໆ ແມ່ຍ່າຊິບໍ່ໄດ້ກິນແນວແຊບໆແດ່ບາດ. ມາໃຫ້ແລ້ວນາງກິນ ສຽມຂ້ອຍກໍບໍ່ເຫັນ. ສຽມກໍບໍ່ເຫັນ. ອັນນັ້ນ ອັນຖ່ານນ້ອງແຕງ ເອົາຂຶ້ນມາເບິດແລ້ວບໍ່? ຈັກສອບ? 41. ວ້າ 41 ສອບ. ເພິ່ນຂາຍສອບລະເທົ່າໃດ? 18. 18. 18. 18. ສອບ 18,000. ເອີ 18 ພັນ ບໍ່ແມ່ນ 20 ພັນ. 18 ກໍປະມານ 30 ກວ່າບາດ. ເອີ 18 ພັນ. ໄປຂາຍເມື່ອວານນີ້ ພໍດີພາອີນີ້ບໍ່ສະບາຍ. ຄຳຕານີ້ ຄຳຕາບໍ່ສະບາຍ. ໂດຍ. ເອີ ຈັກຄວາມ ມັນແດດເນາະ ສອງສາມມື້ນີ້ເນາະ. ປາດໂທ້ ເປັນຕຸ່ມໃນຄໍມັນ. ເອີ ຂາຍເບິດແລ້ວບໍ່? ຖ່ານນະຂາຍເບິດແລ້ວ. ຂາຍເບິດແລ້ວ. ປາດ ແຕ່ໄວເດີ. ຂາຍເມື່ອວານ. ເອີ ເອົາໄປຂາຍມື້ວານນີ້. ບໍ່ໄດ້ໄປຂາຍ ລົດມັນໄດ້ຂຶ້ນເອົາ. ເອີ ໂອ້ ເຂົາເຈົ້າຂຶ້ນມາຊື້ດີຢູ່ຊັ້ນເນາະ. ຄືບໍ່ໃຫ້ນ້ອງມາເຝົ້າກ້ານຳ? ນ້ອງພິນ ຈັກຜູ້ໃດພິນ ຈັກຜູ້ໃດຫິນ. ໃຫ້ນ້ອງມາເຝົ້ານຳ ພໍໄດ້ມີຜູ້ຫຍອກ ແຕ່ຢ່າໄປຂຶ້ນຕົ້ນໄມ້ກໍພໍ ເປັນສັນຕຣອກ. ລຸງຍາຍສ່ຳນີ້ກໍຮູ້ຈັກຄືກັນ ຂຶ້ນກົກຜັກສີດາ. ປາດໂທ້ ຂຶ້ນຮອດກົກໝາກສີດາ ຕົກເດີລອຍເດີ ຕົກບໍ່ຄຸ້ມເດ້ ແຮ່ງບໍ່ມີເງິນມີຄຳ. ໂຕ ໄປພີ່ນ້ອງ ພໍດີຊິໄປທາງພຸ້ນແຫຼະ ເຫັນນ້ອງແດງມາເຝົ້າກ້າພໍດີ ບໍ່ໄດ້ມາຫາດົນ. ໃຫ້ນ້ອງຈືນແລ້ວພາໄປຫາ ໝ່ອງໃດເຈົ້າເຕັ້ນ ໝ່ອງໃດເຈົ້າຟ້ອນ. ໄປຫາຮອຍເກົ່າເດີ ຄ່ອຍໆຫາ ສຽມມັນຫຼວມເດ້ ຈັກວ່າແກວ່ງໄປແກວ່ງມາ ຈັກວ່າລາກດິນໄວ້ຈັກ ຈັກວ່າລາວຖືລາກເດ້. ອັນວ່າແທ້ນະນາ ອັນເພິ່ນມີສຽມພະຍາເສີຍ. ເອີ ອັນວ່າເສີຍເດ້ ອັນພະຍາເສີຍ ອັນລັກເປັນພະເສີຍ. ເອີ ຮ້ອງເພງສາວຄົວເຊໄປເລີຍບໍ່? ເຫັນຢູ່ດອກ ຈັ່ງໃດຄ່ອຍໆໄປເດີ ຄ່ອຍໆຍ່າງ ຜູ້ໜຶ່ງລ້ຽວທາງຂວາ ຜູ້ໜຶ່ງລ້ຽວທາງຊ້າຍ ຫາຮອຍຕີນເຈົ້າຂອງນັ້ນ ມັນຊິເຫັນເນາະ ຄຳຕາເນາະ. ຈົນຄືກັບຜູ້ຊາຍ ຈົນໄດ້ແຖຜົມ ຄືໄດ້ແຖຜົມ. ຮະ? ຄືໄດ້ຕັດຜົມຫວາ? ຕັດແລ້ວມັນຍັງນ້ອຍ. ເອີ ມັນໄດ້ໃຫຍ່ໆ ມັນເປັນຫຍັງໄດ້ຕັດ ຈົງໄວ້ເລີຍ. ເອີ ຄັນເດັກນ້ອຍນີ້ເຂົາໃຫ້ຕັດເນາະ. ຕ້ອງໃຫ້ຕັດເນາະ ຊ່ຳນີ້ມັນຈ່ອຍ. ຜົມມັນກິນອັນນັ້ນເນາະ ເພິ່ນຈັ່ງໃດແຫຼະ ມັນຍ່າງເປັນປະເລີຍ. ເອີ ຕັດຜົມພໍດີບໍ່ສະບາຍ. ແນ່ ເຈົ້າວ່າລາວ ມັນບໍ່ມີແນວປົກຜົມແລ້ວເດ້ ເຈີແດດແຮງ ແດດສອງສາມມື້ນີ້ແດດ ป๊າດ ແຕ່ມື້ວານນີ້ ມື້ນີ້ແຫຼະບໍ່ແດດ ບາງບ່ອນກໍຕົກ ບາງບ່ອນກໍບໍ່ຕົກ ເບິ່ງພະຍາກອນເວີຍ. ມື້ນີ້ແຫຼະ ຕົກ ເຫັນຕົກ ຕົກແຕ່ບາງບ່ອນເດ້ ຕາແຫຼວຕົກເດ້ ຂ້ອຍຂີ່ລົດມາຕົກ ຂີ່ໄປວິດຕາແຫຼວ ພັດເຊົາຕົກເນາະ. ເອີ ເກັບກິນເບິດແລ້ວບັດນີ້ ນົມຈືດໃນຫັ້ນເດີ ເຂົາລອຍນີ້ກິນບໍ່ໄດ້ດອກ ນົມຈືດບໍ່ຫວານ ເຂົາບໍ່ມັກນົມຈືດ ບໍ່ ຜູ້ໃດ ນາງພິນນີ້ ນາງລິນ ນາງລິນ ກິນກໍລອງເບິ່ງ ເສຍດາຍກໍມີແຕ່ໃຫ້ເດັກນ້ອຍແຫຼະ ມັນຈັ່ງອັນນັ້ນ ມັນຈັ່ງອຸດົມສົມບູນ ຊ່ຳນີ້ກໍອຸດົມສົມບູນຄັກແລ້ວ ເປີຍ. ບໍ່ດີ ເຫັນເອື້ອຍເພິ່ນວ່າຊິຊື້ຖ່ານນຳນ້ອງແຕງພຸ້ນນະ 30 ສອບ ປາດໂທ້ ຊິສົ່ງໄປກຸງເທບພຸ້ນ. ບໍ່ແມ່ນເພິ່ນພີ່ນ້ອງ. ເຮີ້ຍ ຄຳຕາເອີຍ ເຮີ້ຍ ເຮີ້ຍ ເພິ່ນວ່າຊື້ຖ່ານນ້ອງແຕງໃຫ້ແດ່ ແລ້ວເພິ່ນຊິໃຫ້ໃຜກໍໃຫ້ ແຕ່ເພິ່ນຊິໃຫ້ບ່າວນົງ. ເອົາເງິນໃຫ້ນ້ອງແຕງ ແຕ່ວ່າເອົາຖ່ານໃຫ້ບ່າວນົງຫັ້ນນະ ແລ້ວບ່າວນົງຊິເອົາຂຶ້ນເມືອຈັ່ງໃດເນາະ ລົດຈັກ. ຄັນໃສ່ຕະແກງນັ້ນກໍຊິຂົນໄດ້ຢູ່ປະມານເທື່ອລະສີ່ ສາມຫັ້ນແຫຼະ ທັງສາມ ຫຼື ສີ່ ຫຼື ຫ້ານັ້ນແຫຼະ. ພວກຄັນຫ້າກໍທ່ຽວຈົນແບບວ່ານ້ຳມັນເດັກເຮີ້ຍເນາະ ໄກເດ້. ດຽວໃຫ້ນ້ອງແດງໄປສົ່ງໃຫ້ກໍບໍ່ຈັກເທື່ອໜ້າ ແຕ່ວ່າດຽວນີ້ຖ່ານເບິດແລ້ວ ເຂົາເຈົ້າມາຮັບຊື້. ເຂົາມາຊື້ຄູ່ມື້. ເອີ ເຂົາມາຊື້ຄູ່ມື້ເນາະ ສອບລະ 18 18 30 ບາດ ປະມານນີ້ແຫຼະ. ເບົາໆ ທຳໄມ. ໂອ້ ລາຄາແນວໜຶ່ງ. ໂອ້ ຄັນໜັກໆນີ້ເຂົາຮູ້ເລີຍບໍ່? ມັນເບົາໆ ມັນໜັກໆ ເຂົາບໍ່ໄດ້ຮູ້ນະ. ເອີ ປົນກັນ ໄມ້ປົນກັນ. ເອີ ໄມ້ປົນກັນເນາະ. ຢ້ານທຳໃຫ້ໄດ້ຄຳຊົມ. ເອີ ແບບພວກຮ້ານປີ້ງແບ້ ປີ້ງງົວ ປີ້ງໝູຫັ້ນເນາະ ເຂົາເຈົ້າໃສ່ຖ່ານຕະຫຼອດ. ແມ່ນໆ ແຖວແຄມທາງ ແຖວແກ້ງກອກ ເຂົາຊິວ່າ ໂອ້ຍ ຖ່ານເອົາມາແຕ່ໃສ ມັນຄືຈູດຄາວດຽວເພິ່ນເບິດແລ້ວ ມັນບໍ່ກ້າເດ້. ຄົນຢາກຂາຍເນາະ ຖ່ານຫຍັງກໍບໍ່ຮູ້ແຫຼະເນາະ ຄຳຕາເນາະ. ເບິ່ງແດ່ ເຂົາເຈົ້າດຸດນາອີກແລ້ວ ປາດໂທ້ ໂອ້ ໄປພີ່ນ້ອງ ເຂົາເຈົ້າດຸດນາ ຈັກວ່າເພິ່ນຖືກ 400 ໂຕໄປຈັກ 400 ລ້ານຈັກ. ເຂົາເຈົ້າເຮັດທາງຫື ເຮັດນາເນາະ. ແຕ່ກ່ອນໝ່ອງນັ້ນມັນເປັນນາເດ້ ເປັນນາ ຢ້ານທາງບໍ່ງາມ ເຮັດທາງໄປ. ເບິ່ງ ໂອ້ຍ ອີຫຼອຍສອງຄົນໄປຫາສອນ ສອນກັບນ້ອງບໍ່ນະບໍ? ໂອ້ ແຟນເພິ່ນນະ ອໍ ເກັ່ງອີ່ຫຼີ. ຈັກຊິໄດ້ຫຍັງ ນ້ອງກໍບໍ່ແຮງດຶງ ນ້ອງລົ້ມກໍຮ້າຍແລ້ວບັດນີ້ ດຶງດີໆ. ເຄີຍບໍ່? ເຄີຍຮ້າຍນ້ອງບໍ່? ນ້ອງລົ້ມ ເຄີຍ ຄຳຕາວ່າເຄີຍ. ນີ້ເດີ ນີ້ເດີ. ກັດເອື້ອຍເລີຍ. ຄຳເຕັມກໍບໍ່ມາຫຼິ້ນເລີຍເນາະ. ຍາຄິດຮອດ ຍາແຮ່ງຄິດຮອດ. ບັດຜູ້ນີ້ບໍ່ຄິດຮອດບໍ່ນີ້ ຄືໄດ້ໃຫ້ໄມ້ເຜົາກ້າ? ຜູ້ນີ້ເປັນລູກນ້ອງ. ເອີ ກ້າ ເພິ່ນນັ້ນເປັນຫົວໜ້າ ນາງເຕັມເປັນຫົວໜ້າ ແມ່ນບໍ່? ແມ່ນບໍ່ພິນ? ເອີ ຫ້ວຍ ຄັນໃຫຍ່ຂຶ້ນມາລາວຊິສັ່ງຊຸມເຈົ້າເດີ ໄປ ໄປເຮັດນັ້ນເຮັດນີ້ ລ້າງຖ້ວຍລ້າງຈານ. ນັ້ນລະເປັນຫົວໜ້າ. ຍາມໃຫ້ໄປໃສ. ອັນນີ້ຫັ້ນລູກຂອງເອື້ອຍນ້ອງແຕງເນາະ. ໂດຍ. ເອີ ລູກເອື້ອຍຂອງນ້ອງແຕງ ຫ້າຄົນບໍ ແມ່ນບໍ່? ຫ້າຄົນຜູ້ຍິງ. ປ້າ ຈະແມ່ນຄຳ ຈະແມ່ນຄູນ. ຜູ້ຊາຍໃຫຍ່ແລ້ວ ໃຫຍ່ແລ້ວ ເປັນຜູ້ບ່າວ. ເອີ ຄົນຢູ່ໃນບ້ານນີ້ບໍ່? ເຂົາຢູ່ບ້ານຄົນຕອງຫຼອງ. ເອີ ບ້ານປາກຊັນ ບ້ານຜົວທາງພຸ້ນ. ໂດຍ. ເອີ ຈັກເຫັນອ້າຍຢູ່ບໍ່? ເຮີມບໍ່ອ້າຍ? ມາເຄນ. ເຮືອນແຖວໃດວະ? ເຄີຍໄປພະຄຳຕອງຫຼອງ ດົງແຖວແຫຼະ ດົງມະເຍຍ ດົງເປືອນະ ດົງເປືອມະເຍຍ ແຖວວັດນະບໍ? ບໍ່ ຂຶ້ນອີກ ແຖວດົງສະອຶຍ ສະອຶຍນະບໍ? ເບື້ອງຂວາມື. ເອີ ບໍ່ຈັກຂວາເນາະ ລືມໄປ. ຢູ່ເທິງ ຢູ່ເທິງພຸ້ນ ທາງກະດອບ ຫຼືທາງ ຖ້າເຮົາໄປພຸ້ນ ທາງນີ້ເນາະ. ຜົວເມຍພໍ່ໄປແລ້ວ. ພໍ່ຢູ່ເຮືອນບໍ່ລອຍ? ພໍ່ກໍບໍ່ໄດ້ຄິດຮອດຊຸມເຈົ້າບໍ່? ບໍ່. ພໍ່ບໍ່ໄດ້ຄິດຮອດ. ຄິດຮອດແຕ່ຜູ້ ອັນກ່ອນພໍ່ຫຼວງເດ້ເນາະ ເຄີຍ ແມ່ນບໍ່? ບັດກ່ອນພໍ່ຫຼວງບໍ່ໄປເນາະ ບໍ່ມາພີ້ເນາະ ລູກຜູ້ຊາຍເພິ່ນບໍ່ມານຳແມ່. ເວົ້າ ຢ່າໃສ່ວ່າເປັນຢູ່ເດ້. ມັນໄດ້ແມ່ມີຫຍັງ. ອ້າຍຊຸມເຈົ້າດ່າຮອດແມ່ເຈົ້າຂອງ. ຄືເລິກເນາະ ແມ່ແທ້ໆກໍຍັງດ່າ ແມ່ເຮັດຜິດອີ່ຫຍັງກະດອກກະເດຍ. ຮະ? ຢ້ານບໍ່? ຢ້ານຢູ່ບໍ່ເມຍ? ຂ້ອຍກໍຢ້ານຄືກັນເດີ. ອີກ 5 ນາທີຊິຈົບລາຍການແລ້ວ. ກອງກອກຄືກັນໃດ໋ ກຶມກຳກຶມກຳມານີ້ ຫ້ວຍ ໄປໃຜໄປມັນໃດ໋ເນາະ ຄຳຕາເນາະ. ຄິດຮອດຄຳຕາເດີ ເຈົ້າຊິອື້ຍໆເດີ ນົມເດີ ຈະໄດ້ປືດໆສູງໆ. ຍາຍມັດກະມາຢູ່ນຳຍ່າແຫຼະນີ້. ອາຍຸຍັງຊິໃຫ້ເມືອເບິດ ຢູ່ແລ້ວ ລູກສາວນີ້ເທົ່ານັ້ນ ເປັນຍ່າລ້ຽງ. ອັນນັ້ນລາວລ້ຽງແຕ່ນ້ອຍ ບໍ່ຕິລາວກໍຕິ ແຕ່ນ້ອຍລະ ຈະມັນເປັນຫຍັງ ເພາະມັນຍ່າໄປລ້ຽງໝົດ. ຄອຍຢູ່ສອງຄົນ. ຜູ້ນີ້ບໍ່ໃຫ້ໄປໃສເລີຍຜູ້ນີ້ເນາະ. ໂອເຄ ເອົາ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນມື້ນີ້. ມາຫານ້ອງແດງເດືອນລະສອງສາມເທື່ອ ພໍໄດ້ໃຫ້ພໍ່ແມ່ພີ່ນ້ອງເຊົາຄິດຮອດ ນ້ອງຄຳຕາ ນ້ອງແດງ ນ້ອງແຕງ ນ້ອງພິນ ນ້ອງຈິນຕະລາ ນ້ອງລິນ ນ້ອງພິນ ນ້ອງລິນ ນ້ອງຈືນ ນ້ອງເຕ້ຍ ນາງເຕ້ຍບໍ່ມາເນາະ. ນ້ອງຈັນທິນກໍບໍ່ມາ. ນາງຫຍັງເກາະ? ເອົາ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ ເບິດສູ່ຜູ້ສູ່ຄົນ ສະບາຍດີເດີ ສະຫວັດດີເບິດສູ່ຜູ້ສູ່ຄົນ. Goodbye, see you tomorrow ເຈີກັນໃໝ່. ໂອ້ ຝົນຕົກໄປພີ່ນ້ອງ ໄປບໍ່ໄດ້ຕອນນີ້. ໄປ ຝົນແຮງອີ່ຫຼີ. ການໄຟຟ້າແຫ່ງເມືອງຈຳພອນເພິ່ນກໍໄດ້ມາເບິ່ງຟືນໄຟ. ໂອ້ຍ ເອົາ ສູ້ໆເດີ. ທາງນີ້ແຈ້ງແລ້ວ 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 ທາງພຸ້ນກໍສະຫວ່າງ. ໂອ້ ຝົນຕົກແບບນີ້ ບັນຍາກາດດີເດີພີ່ນ້ອງ ເໝາະໃນການ sleeping on the bed ເນາະ. ຝົນລິນແບບນີ້ ຝົນແມ່ຕູ້ເພິ່ນ ມາຈາກເຮືອນເນາະ ບ້ານນ້ອງແດງແຫຼະພີ່ນ້ອງ ຝົນກໍເລີຍນຳລົງເລີຍ ມາພັກເຊົາຢູ່ຮ້ານເພິ່ນໜ້ອຍໜຶ່ງ. ກໍຮູ້ຢູ່ດອກວ່າຝົນຊິຕົກ ແຕ່ເຮົາບໍ່ກ້າໄປຫັ້ນນະ ຄັນໄປທາງໜ້າແລ້ວມັນຊິບໍ່ມີໝ່ອງເຊົາ ຊິໝ່ອງຊົນຝົນ. ພຸ້ນ ທາງພຸ້ນ ທາງບ້ານຄຳຕອງຫຼອງ ທາງບ້ານອ້າຍທອງໄໝ ທາງບ້ານພຸ້ນແຫຼະ ມືດຄຶ້ມໝົດເລີຍທາງພຸ້ນ. ໂອ້ຍ ຫາກະລ້າງລົດມາໃໝ່ໆນີ້ ເອົາອີກແລ້ວ. ຍາມນີ້ບໍ່ຄວນລ້າງລົດລ້າງລາງ. ນີ້ລົດແທັກເຕີມາແລ້ວບັດນີ້. ເອົາ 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 ໂອ້ ແທັກເຕີລຸຍເປັນລຸຍເລີຍ. ໂອ້ ຕີໂຄ້ງເລີຍບັດນີ້. ໂອ້ ດີບເປັນດີບເລີຍ. ເຂົາຊິຮູ້ວະ. ຖ່າຍໄວ້ໃຫ້ຕອນມັນງາມໆແດ່ ໃນຕອນຝົນ ຝົນຕົກເປັນຈຳນວນມາກ. ຝົນລັດທາງໄປໃສບໍ່ໄດ້ເລີຍບາດນີ້ ທັງງົວທັງອັນນີ້ແລ່ນເຂົ້າອຶກກະທຶກຄຶກໂຄມພຸ້ນ ງົວໜີຝົນ ຄົນກໍໜີຝົນຄືກັນເນາະ. ພຸ້ນ ທາງບ້ານບ່າວນົງນີ້ຄືຊິຕົກແຮງ ມືດເບິດ ຕາຍແລ້ວ. ມາຮອດບ້ານນ້ອງແດງນ້ອງແຕງ ຝົນກໍເລີຍຮ່ຳເລີຍ ບ່າວນົງກໍເລີຍມາຊົນຢູ່ນີ້ ລົມພ້ອມເດີບາດນີ້ເດີ. ເປັນຕາຢ້ານໝ່ອງນີ້ແຫຼະ ສາທຸ.